ສະບາຍດີຈ້າທຸກຄົນ, ຊ່ວງນີ້ກະເລີ່ມໜາວແລ້ວເນາະ ແລະຢູ່ໂຮງຮຽນຂ້ອຍກໍຈະປິດເທີມແລ້ວ. ມື້ນີ້ອາຈານພາມາຫຼິ້ນຢູ່ຫໍສິລະປະແຖວໃກ້ບ້ານຂ້ອຍອີກແລ້ວນະ, ມານຳກັນເບິດຫ້ອງເລີຍເນາະ. ແລ້ວບ່ອນນີ້ຂ້ອຍເຄີຍມາສອງສາມເທື່ອແລ້ວເດ, ຂີ່ລົດມາຈາກເຮືອນກໍປະມານ 30 ນາທີນີ້ລະ. ພວກອາຈານເພິ່ນຢູ່ທ່າມົນຫົວສິນທອນ ເພິ່ນພາມາຫຼິ້ນເພື່ອທີ່ຈະສະຫຼອງປິດເທີມ. ເຂົ້າມາກໍຈະເຫັນງານສະແດງແບບນີ້ເນາະ, ຈະເປັນໄມ້ແບບເຂົາເອົາມາພົ່ນສີໃຫ້ມັນເປັນສີຂາວສີຫຍັງນະ, ງາມດີໄດ໋ທຸກຄົນເຂົ້າມານະ. ແຕ່ແອບເສຍດາຍວ່າຢູ່ບ່ອນນີ້ເຂົາເຈົ້າເຮັດບໍ່ຫຼາຍປານໃດ, ບາງບ່ອນກໍຍັງປັບປຸງຢູ່ ແລະບາງບ່ອນເຂົາເຈົ້າກໍປິດບໍ່ໃຫ້ເຂົ້າ ເພາະວ່າມັນເພມັນຫຍັງຫັ້ນນະ. ນີ້ເຂົ້າມາກໍຈະເຫັນເປັນປີກນົກທີ່ເຂົາເຈົ້າເອົາໄປທາສີ ສີຂາວສີບົວ ງາມໄດ໋. ຜູ້ໃດທີ່ຈະອອກໄປຫຼິ້ນຢູ່ຂ້າງນອກຊ່ວງນີ້ກໍນຸ່ງເສື້ອອຸ່ນໆເດີທຸກຄົນ ເພາະວ່າມັນໜາວ. ມື້ນີ້ຮູ້ສຶກວ່າອາກາດປະມານ 14 ອົງສານີ້ຕິບໍ. ຫຼັງຈາກຍ່າງເລາະແລ້ວເນາະ ພວກອາຈານກໍພາມາກິນນ້ຳຊາອຸ່ນໆຢູ່ຄາເຟແຖວນີ້ແຫຼະ. ມັນເປັນຄາເຟທີ່ຢູ່ໃນຫໍສິລະປະເນາະ. ເຂົ້າມາກໍຈະເຫັນບັນຍາກາດແບບນີ້ ເປັນຕະມຸຕະມິຕາຮັກ. ມື້ນີ້ຮູ້ສຶກວ່າຄົນບໍ່ຄ່ອຍມີປານໃດ, ມີແຕ່ພວກນັກຮຽນທີ່ຮຽນນຳກັນມາຫຼາຍ, ມີແຕ່ພວກຂ້ອຍຫັ້ນນະ. ແລ້ວອາຈານກໍຈະສັ່ງນ້ຳຊາໃຫ້ຜູ້ລະຈອກເນາະ, ກິນຕອນອຸ່ນໆ ຮູ້ສຶກຄາຍໜາວດີ, ຜ່ອນຄາຍດີຫັ້ນນະ. ຫຼັງຈາກກິນຊາແລ້ວກໍຈະເຂົ້າໄປອີກ ເພາະວ່າຈະໄປຟັງຄູອະທິບາຍກ່ຽວກັບຮູບພາບ, ອະທິບາຍເປັນພາສາເກົາຫຼີເນາະ. ກໍມີບາງອັນເຂົ້າໃຈແດ່ ບໍ່ເຂົ້າໃຈແດ່. ຍ່າງເລາະຢູ່ນີ້ກໍຊິປະມານເຄິ່ງຊົ່ວໂມງນີ້ລະ. ໄດ້ມານຳເຂົາແບບນີ້ກໍຮູ້ສຶກວ່າມ່ວນດີ, ໄດ້ເວົ້າກັນລົມກັນກັບຊາວຕ່າງຊາດ ຫຼືວ່າໝູ່ຫ້ອງດຽວກັນຫັ້ນແຫຼະເນາະ. ນີ້ເນາະ ຊີວິດແມ່ບ້ານເກົາຫຼີ. ຜູ້ໃດທີ່ເຂົ້າມາເບິ່ງຈົນຈົບຄລິບ ກົດໄລກົດໃຈໃຫ້ແດ່ເດີ.